ຕຳຫຼວດໄທບຸກລວບຂະບວນການຄ້າຢາເສບຕິດຂ້າມຊາດ, ສາມາດຈັບກຸມຜູ້ຮ່ວມຂະບວນການລາຍໃຫຍ່ທີ່ເປັນຄົນລາວ ແລະ ນອກຈາກນັ້ນເອງກໍຍັງສາມາດບຸກໂກດັງພັກຢາເຊິ່ງມີມູນຄ່າຫຼາຍລ້ານບາດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືຕຳຫຼວດໄທບຸກລວບຂະບວນການຄ້າຢາເສບຕິດຂ້າມຊາດ ເຊິ່ງສາມາດຈັບກຸມຜູ້ຮ່ວມຂະບວນການລາຍໃຫຍ່ທີ່ເປັນຄົນລາວ ແລະ ນອກຈາກນັ້ນເອງກໍຍັງສາມາດບຸກໂກດັງພັກຢາເຊິ່ງມີມູນຄ່າຫຼາຍລ້ານບາດ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈສຳນັກຂ່າວ CIA ປະເທດໄທ. ຕຳຫຼວດໄທຈັບທີມລຳລຽງຢາເສບຕິດສັນຊາດລາວໄດ້ຄາໜັງຄາເຂົາ, ເຊິ່ງກໍເຊື່ອມໂຍງກັບໂກດັງພັກຢາໂຈ້ເກືອບເສຍອ່າງທອງ ມູນຄ່າກວ່າ 75 ລ້ານບາດ. ເມື່ອເວລາ 13 ໂມງ 30 ນາທີ ຂອງວັນທີ 26 ມັງກອນ 2026 ທີ່ຜ່ານມາ, ທີ່ສະຖານີຕຳຫຼວດພູທອນໂຄກຈະເລີນ ຈັງຫວັດລົບບຸລີ, ເຈົ້າໜ້າທີ່ຂອງໄທຮ່ວມກັນຖະແຫຼງຜົນການຈັບກຸມເຄືອຂ່າຍຢາເສບຕິດລາຍໃຫຍ່ຂ້າມຊາດ ນຳໂດຍ ທ້າວໄຊ ສະຫວັນນະເຂດ ເປັນຄົນແຂວງສະຫວັນນະເຂດ ສປປ ລາວ ເຊິ່ງເຮັດໜ້າທີ່ເປັນຜູ້ສັ່ງການ ແລະ ຄວບຄຸມເຄືອຂ່າຍລຳລຽງຢາເສບຕິດຈາກປະເທດເພື່ອນບ້ານ ເພື່ອເຂົ້າສູ່ພື້ນທີ່ຊັ້ນໃນຂອງປະເທດໄທ. ເຈົ້າໜ້າທີ່ຂອງໄທກໍເປີດເຜີຍວ່າ ເຄືອຂ່າຍດັ່ງກ່າວມີລັກສະນະເປັນຂະບວນການຄ້າຢາເສບຕິດຂ້າມຊາດ, ໃຊ້ພື້ນທີ່ແຂວງສະຫວັນນະເຂດ ສປປ ລາວ ເປັນຈຸດລວບລວມ ແລະ ພັກຢາເສບຕິດ ກ່ອນລຳລຽງຂ້າມແນວຊາຍແດນເຂົ້າສູ່ພື້ນທີ່ພາກກາງຂອງປະເທດໄທ, ໂດຍມີທ້າວໄຊເປັນຜູ້ຄວບຄຸມການຂົນສົ່ງ, ວາງແຜນເສັ້ນທາງ ແລະ ຄັດເລືອກທີມລຳລຽງ, ເຊິ່ງສ່ວນໃຫຍ່ເປັນຊາວ ສປປ ລາວ ເຮັດໜ້າທີ່ລຳລຽງຢາເສບຕິດເຂົ້າມາສົ່ງໃຫ້ກັບເຄືອຂ່າຍຄົນໄທໃນພື້ນທີ່. ຈາກການສືບສວນພົບວ່າ ທ້າວ ລັດຕະນະໄຊ ອາຍຸ 33 ປີ ເປັນຄົນສັນຊາດລາວ ຊາວແຂວງສະຫວັນນະເຂດ, ເປັນໜຶ່ງໃນແກນນຳທີມລຳລຽງຂອງທ້າວໄຊ, ມີໜ້າທີ່ນຳຢາເສບຕິດຈາກປະເທດລາວເຂົ້າສູ່ປະເທດໄທໂດຍກົງ, ໂດຍໃຊ້ລົດຍົນສ່ວນບຸກຄົນເປັນພາຫະນະໃນການລຳລຽງ, ພ້ອມມີລົດນຳທາງ ແລະ ລົດສຳຫຼວດເສັ້ນທາງ ເພື່ອຫຼົບຫຼີກດ່ານກວດຂອງເຈົ້າໜ້າທີ່. ເຊິ່ງວ່າເຈົ້າໜ້າທີ່ຕຳຫຼວດສືບສວນພູທອນຈັງຫວັດລົບບຸລີ ຮ່ວມກັບເຈົ້າໜ້າທີ່ທະຫານໜ່ວຍບັນຊາການສົງຄາມພິເສດ ຕິດຕາມພຶດຕິກຳຂອງກຸ່ມດັ່ງກ່າວຢ່າງຕໍ່ເນື່ອງ, ຈົນກະທັ່ງສາມາດຈັບກຸມທ້າວ ລັດຕະນະໄຊ ໄດ້ຂະນະຂັບລົດອີຊູຊູ ມິວເອັກ ສີຂາວ ລຳລຽງຢາເສບຕິດເຂົ້າສູ່ພື້ນທີ່ພາກກາງ, ພ້ອມຜູ້ຮ່ວມຂະບວນການຄືທ້າວ ຊັດສະຫວານ ຫຼື ທ້າວລິດ ອາຍຸ 25 ປີ ເຮັດໜ້າທີ່ຂັບຂີ່ລົດສຳຫຼວດເສັ້ນທາງ. ໂດຍຈັບກຸມໄດ້ບໍລິເວນຖະໜົນໝູ່ 3 ຕຳບົນໂຄກຈະເລີນ ອຳເພີໂຄກຈະເລີນ ຈັງຫວັດລົບບຸລີ. ຈາກການກວດຄົ້ນພົບຢາບ້າ ເຊິ່ງເປັນຢາເສບຕິດໃຫ້ໂທດປະເພດໜຶ່ງ ບັນຈຸໃນກະສອບລວມທັງໝົດຫົກກະສອບ ຈຳນວນ 2.5 ລ້ານເມັດ. ໂດຍເຈົ້າໜ້າທີ່ລະບຸວ່າຢາເສບຕິດລັອດນີ້ເປັນສ່ວນໜຶ່ງຂອງເຄືອຂ່າຍດຽວກັນກັບຄະດີໃຫຍ່ໃນພື້ນທີ່ຈັງຫວັດລົບບຸລີ ທີ່ເຄີຍກວດຍຶດໄດ້ກ່ອນໜ້ານີ້ລວມເກືອບ 10 ລ້ານເມັດ. ເຊິ່ງນອກຈາກນີ້, ຈາກການຂະຫຍາຍຜົນກໍພົບວ່າ ຫຼັງຈາກທີມລຳລຽງຊາວລາວນຳຢາເສບຕິດເຂົ້າມາແລ້ວ, ກໍຈະມີການສົ່ງຕໍ່ໄປໃຫ້ເຄືອຂ່າຍຄົນໄທ ເຊິ່ງເຮັດໜ້າທີ່ເປັນໂກດັງພັກຢາ ແລະ ກະຈາຍຢາໃນພື້ນທີ່ພາກກາງ, ໂດຍສະເພາະໃນຈັງຫວັດອ່າງທອງ ເຊິ່ງເປັນຖານຂອງໂຈ້ເກືອບເສຍ ກ່ອນຈະກະຈາຍໄປຍັງຈັງຫວັດຕ່າງໆ. ເຈົ້າໜ້າທີ່ຈຶ່ງໄດ້ເຂົ້າຈັບກຸມຜູ້ຕ້ອງຫາໃນຝັ່ງຜູ້ຮັບຢາໄດ້ແກ່ ທ້າວ ປຣາໂມດ ຫຼື ເປ້, ທ້າວ ນັດທະວຸດ ຫຼື ໂກ້, ທ້າວ ນະລືທິ ຫຼື ທ້າວຊິ, ໃນຂະນະທີ່ລໍຖ້າຮັບຢາເສບຕິດບໍລິເວນແຄມຖະໜົນລຽບຂອງບາງແກ້ວ, ຕຳບົນຕະຫຼາດກວດ, ອຳເພີເມືອງ, ຈັງຫວັດອ່າງທອງ, ພ້ອມກວດຍຶດຊັບສິນທີ່ກ່ຽວຂ້ອງຫຼາຍລາຍການ. ເຈົ້າໜ້າທີ່ຂອງໄທໄດ້ກ່າວເພີ່ມເຕີມວ່າ, ນອກຈາກນີ້ຈະປະສານຄວາມຮ່ວມມືກັບໜ່ວຍງານຄວາມໝັ້ນຄົງ ແລະ ໜ່ວຍງານປາບປາມຢາເສບຕິດຂອງປະເທດເພື່ອນບ້ານ ເພື່ອຂະຫຍາຍຜົນເຖິງຕົວການສຳຄັນໃນຝັ່ງ ສປປ ລາວ, ລວມເຖິງເສັ້ນທາງການເງິນຂອງເຄືອຂ່າຍທ້າວໄຊ ສະຫວັນນະເຂດ, ພ້ອມນຳມາດຕະການສົມຮູ້ຮ່ວມຄິດສະໜັບສະໜູນຟອກເງິນ ແລະ ຍຶດຊັບສິນມາໃຊ້ກັບເຄືອຂ່າຍທັງໝົດຢ່າງເຂັ້ມງວດ. ແລະ ນີ້ກໍເປັນອີກໜຶ່ງຂະບວນການຄ້າຢາເສບຕິດຂ້າມຊາດລາວ-ໄທ, ກໍຖືວ່າເປັນຂະບວນການທີ່ໃຫຍ່ພໍສົມຄວນເນາະ. ລາຍງານນີ້ເອງກໍຕ້ອງຊົມເຊີຍການເຮັດວຽກຂອງຕຳຫຼວດໄທ ທີ່ວ່າສາມາດສະກັດຈັບໄວ້ໄດ້ທັງຂະບວນການ, ເພາະວ່າຂະບວນການນີ້ກໍຖືວ່າເປັນຂະບວນການທີ່ໃຫຍ່, ກໍຄືວ່າສາມາດລວບຂະບວນການທີ່ເປັນຄົນລາວ, ເຊິ່ງເປັນຜູ້ສັ່ງການ, ເປັນຜູ້ຄວບຄຸມ, ເປັນຜູ້ວາງແຜນໃນການລຳລຽງຂົນສົ່ງຢາເສບຕິດ, ເຊິ່ງກໍຈະມີລົດໃນການເປີດທາງ, ລົດໃນການເພື່ອທີ່ຈະຫຼີກດ່ານກວດຂອງເຈົ້າໜ້າທີ່ ຫຼືວ່າລົດທີ່ລຳລຽງຢາເສບຕິດ, ຄົນລາວເປັນຜູ້ວາງແຜນໃຫ້ເນາະ ແລະ ນອກຈາກນັ້ນກໍຈະໄປສົ່ງໃຫ້ກັບພໍ່ຄ້າຄົນໄທ, ເຊິ່ງວ່າ ກໍຄືເປັນໂກດັງພັກຢາເສບຕິດທີ່ມີຊື່ວ່າ ໂຈເກືອບເຊຍ ຢູ່ທີ່ຈັງຫວັດອ່າງທອງ, ເຊິ່ງຕໍ່ການບຸກໂກດັງໃນຄັ້ງນີ້ກໍມີມູນຄ່າຫຼາຍກວ່າ 75 ລ້ານບາດ ທ່ານຜູ້ຊົມ, ເກືອບ 100 ລ້ານບາດກໍວ່າໄດ້ເນາະ. ຖືວ່າເປັນການຍຶດຄັ້ງໃຫຍ່, ອັນນີ້ກໍຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ອີກຄັ້ງ ແລະ ເຮົາກໍຕ້ອງຕິດຕາມຕອນຕໍ່ໄປວ່າ ເຈົ້າໜ້າທີ່ຂອງໄທນີ້ນະ ຈະມີການປະສານງານຫາໜ່ວຍງານຄວາມໝັ້ນຄົງ ແລະ ກໍໜ່ວຍງານປາບປາມຢາເສບຕິດທີ່ຢູ່ຝັ່ງລາວ ເພື່ອນຳຈັບເສັ້ນທາງໃຫຍ່ຂອງຢາເສບຕິດທີ່ມີຄົນລາວເປັນຜູ້ບົງການນີ້. ເຮົາກໍຕິດຕາມຕອນຕໍ່ໄປວ່າ ຈະສາມາດຈັບຜູ້ບົງການລາຍໃຫຍ່ໄດ້ຫຼືບໍ່. ອັນນີ້ເປັນເລື່ອງທີ່ໜ້າຕິດຕາມທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງ ວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຜ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້.